ເອົາມາໝົດເລີຍ. ແລ້ວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ. ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແນວເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ. ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຖ້ຳມາ ອອກມາສີ່ຄົນ ໄປເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ມັນຊິມີຫຍັງອີກ ມີແຕ່ສຳໜ່ວຍໄຂ່ນີ້ ເຂົາກໍເອົາເມືອໝົດແລ້ວ. ມັນລົງໄລຟ໌ສົດລະເວົ້າວ່າ ຈູສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາເຮັດແນວນີ້ນັ້ນ ມັນກໍເດືອດຮ້ອນຕິນີ້ນະ. ສັງຄົມຫັ້ນໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງອັນນີ້ນະ. ເຮົາວ່ານຳມັນອີເດີຍ ພຸ້ນເຂົາວິນ ຈູອັນເຮົາອອກກ່ອນຫັ້ນຫ້າຄົນ ຍັງມີອັນຈຳນວນໜຶ່ງຍັງບໍ່ສົ່ງອັນຊັບສິນ ຍັງບໍ່ສົ່ງຊັບສິນສົມບັດຂອງເຈົ້າບາດານຫັ້ນ ແລ້ວເຂົາເຈົ້າບໍ່ປ່ອຍ ແບບນີ້ນະ. ຈັກແມ່ນໃຜກໍບໍ່ຮູ້ແຫຼະ ແຕ່ວ່າເຮົາຫັ້ນຮັບຮອງວ່າເຮົາບໍ່ມີຫຍັງເລີຍ ເຮົາເອົາແຕ່ຊີວິດ ອີ່ຫຍັງກໍບໍ່ເອົາອອກ. ຟ້າວເດີ.